ວ່າງທີ່ສຸດ ຈະໄດ້ມາອັດຄລິບໃນການແນະນຳວິທີການໃຊ້ເອົາ QGIS ໃນການແຕ້ມແຜນທີ່ ເພື່ອໃຊ້ໃນວຽກງານຂອງໂຄງການ IGFL ເນາະ. ເຊິ່ງກ່ອນອື່ນໝົດທີ່ເຮົາຈະໄດ້ແຕ້ມແຜນທີ່ໄດ້ນີ້ ເຮົາຕ້ອງໄດ້ເຂົ້າໄປ ຕ້ອງມີ Google Earth Pro ເນາະ ເພື່ອນຳໃຊ້ເຂົ້າໃນກຳນົດຂອບເຂດແດນລະຫວ່າງບ້ານ. ກ່ອນອື່ນເຮົາຕ້ອງເປີດເຂົ້າມາເນາະ ໂປຣແກຣມ Google Earth Pro. ເຊິ່ງແຜນທີ່ຕົວຢ່າງທີ່ຂ້າພະເຈົ້າຈະໄດ້ມາແນະນຳໃນການແຕ້ມໃນຄັ້ງນີ້ນີ້ແມ່ນເອົາເຂດເມືອງພົງວິໄສ ເປັນບ້ານແຄນ ບ້ານທົດລອງ ບ້ານທຳອິດຂອງໂຄງການທີ່ຂ້າພະເຈົ້າໄດ້ຈັດຕັ້ງປະຕິບັດໄປເນາະ. ເຊິ່ງກ່ອນຈະຮູ້ຂອບເຂດແດນລະຫວ່າງບ້ານນີ້ ເຮົາຕ້ອງໄດ້ໄປສຶກສານຳບົດເລົ່າຂອງເຂົາເຈົ້າມາກ່ອນເນາະ ວ່າເຂດຊາຍແດນຂອງເຂົາເຈົ້າຢູ່ໃສແທ້ ແລ້ວຈຸດບ້ານ ຕ້ອງອະທິບາຍຈຸດບ້ານລະອຽດ ໂດຍການຊູມເຂົ້າຫາແຜນທີ່ຂອງເຂົານີ້ເນາະ. ຈຸດບ້ານເຂົາເຈົ້າຢູ່ໃສ ເສັ້ນທາງຢູ່ໃສ ແລ້ວກໍພູເຂົາ ແລ້ວກໍສາຍນ້ຳເນາະ. ເຊິ່ງບ້ານດັ່ງກ່າວຈະເອົາຕາມບົດເລົ່າເນາະ ຕົວຢ່າງວ່າ ເຮົາຈະໄດ້ແຕ້ມ ເຂົາເຈົ້າຈະເລົ່າສາຍພູຕົວນັ້ນຕົວນີ້ເນາະ. ສົມມຸດ ອັນນີ້ການແຕ້ມສົມມຸດເນາະ. ກ່ອນອື່ນເຮົາກົດເຂົ້າຫາຕົວນີ້ເນາະ ຕົວ Add Polygon ເນາະ ໃນການແຕ້ມຕາມບົດເລົ່າຂອງເຈົ້າເນາະ. ຄລິກເຂົ້າໄປເລີຍ Add Polygon ແລ້ວຈະມີໜ້າຕ່າງຕົວນີ້ໂຊຂຶ້ນເນາະ. ໃຫ້ເຮົາໄປເລືອກເອົາ Style Color ເນາະ Style Color ເຮົາເລືອກຕົວນີ້ເປັນ 0 ເພາະວ່າຈະໄດ້ເບິ່ງເອົາພື້ນທີ່ເຫັນໄດ້ເນາະ ເພາະອັນນີ້ເປັນສີຂອງພື້ນຜິວທີ່ເຮົາຈະແຕ້ມ ນີ້ເປັນເສັ້ນມັນເນາະ. ເລືອກຄວາມໜາຂອງເສັ້ນ ຄລິກເອົາ ນີ້ແຕ້ມໄປເລີຍເນາະ. ຕົວຢ່າງ ຕາມບົດເລົ່າແມ່ນສາຍພູຕົວນີ້ເນາະ ແຕ້ມມາ ສາຍພູນີ້ຕ່າງໆນີ້ເນາະ ແຕ້ມເປັນຂອບເຂດແດນລະຫວ່າງບ້ານ ໂດຍໃຊ້ໂປຣແກຣມ Google Earth ນີ້ເນາະ. ນີ້ເປັນຕົວຢ່າງເນາະ ແຕ່ວ່າບໍ່ໄດ້ກຳນົດຕົວຈິງ ຂ້າພະເຈົ້າກໍບໍ່ໄດ້ ຕົວຢ່າງບ້ານແຄນເນາະ ອັນນີ້ເນາະ ແຕ້ມໄປກ່ອນເນາະ ໃສ່ຕົວນີ້ໄປ ນີ້ເປັນຂອບເຂດແດນຂອງບ້ານແຄນ. ຫຼັງຈາກໄດ້ຂອບເຂດແລ້ວ ເຮົາຈະມາຕັ້ງຊື່ຢູ່ນີ້ເນາະ ເປັນເຂດແດນ ຂຽນພາສາລາວກໍໄດ້ເນາະ ເຂດແດນບ້ານແຄນເນາະ ແຄນ. ຫຼັງຈາກນັ້ນໃຫ້ເຮົາກົດເອົາໂອເຄເລີຍ ມັນຈະໂຊຂຶ້ນຢູ່ນີ້ເນາະ ທີ່ວ່າເຮົາແຕ້ມແລ້ວແລ້ວ. ຫຼັງຈາກນັ້ນໃຫ້ເຮົາໄປ Save As ເປັນ KML ເນາະ ເລືອກບ່ອນເຊບໄວ້ເນາະ. ຕົວຢ່າງຂ້າພະເຈົ້າເລືອກເຊບຢູ່ຊ່ອງ 4 ຊະເນາະ ຊ່ອງ 4 ເປັນຊ່ອງໃສ ຂ້າພະເຈົ້ານີ້ເລືອກເປັນທົດລອງຂຶ້ນມາ Testing ຊະ Testing Testing ຄລິກເຂົ້າໄປເນາະ ເລືອກໄຟລ໌ຕົວນີ້ເປັນ KML ເນາະ ຕົວນີ້ເພາະວ່າມັນເປັນ KMZ ຢູ່ ໃຫ້ເຮົາເລືອກເປັນ KML ຂຶ້ນມາ ກົດເຊບເລີຍ. ຫຼັງຈາກເຮົາໄດ້ຂອບເຂດແລ້ວແລ້ວເນາະ ມັນເຊບແລ້ວແລ້ວ ໃຫ້ເຮົາໄປເປີດໂປຣແກຣມ QGIS ຂຶ້ນມາເນາະ. ລໍຖ້າຈັກໜ່ອຍ ໂປຣແກຣມກຳລັງລັນ. ຫຼັງຈາກເປີດໂປຣແກຣມຂຶ້ນມາ ຈະເປັນໜ້າຕ່າງແບບນີ້ເນາະ ຂອງ QGIS ຂອງພວກເຮົານີ້ເນາະ. ນີ້ໃຫ້ໄປກົດຢູ່ New Empty Project ເນາະ ເປັນໂປຣເຈັກວ່າງທີ່ເຮົາຈະສ້າງຂຶ້ນໃໝ່ເນາະ. ນີ້ໃຫ້ໄປກົດເບິ່ງໂຊນ ເລືອກໂຊນ ໂຊນ 47 ເນາະ ຢູ່ເວັບໄຊຕົວນີ້ເນາະ. ເຈົ້າໄດ້ເລືອກສູນ. ໂອເຄ ໂອເຄ ຫຼັງຈາກນັ້ນ ໃຫ້ນຳເຂົ້າປລັກອິນຂອງ AUS Map ເນາະ ເຊິ່ງປລັກອິນຕົວນີ້ເປັນປລັກອິນຂອງ ເປັນແຜນທີ່ພື້ນຖານ ເປັນແຜນທີ່ເຊັດເທີໄລ ແຜນທີ່ດາວທຽມຫຍັງຕ່າງໆ ເຊິ່ງອັນນີ້ຂ້າພະເຈົ້າໄດ້ຕັ້ງແລ້ວເນາະ ແຕ່ວ່າສຳລັບຄົນທີ່ຍັງບໍ່ໄດ້ຕັ້ງນີ້ ເຂົ້າໄປຫາປລັກອິນເນາະ ເຂົ້າໄປຫາຕົວນີ້ເນາະ ຕາມຂ້າພະເຈົ້າເນາະ ຄລິກເຂົ້າໄປຫາປລັກອິນນີ້ເນາະ ແລ້ວກໍ Manage and Install Plugin ເນາະ ຂຽນ AUS ຂຶ້ນມາເນາະ. ຕົວນີ້ເປັນໜ້າຕ່າງຂອງ AUS ຂຶ້ນມາ. ອັນນີ້ຂ້າພະເຈົ້າໄດ້ໂຫຼດປລັກອິນເນາະ. ນີ້ ສົມມຸດວ່າຍັງບໍ່ໄດ້ໂຫຼດເທື່ອ ໄປໂຫຼດເນາະ ໄປ reinstall ຂຶ້ນໃໝ່ເນາະ. ຈາກນັ້ນໃຫ້ໂຫຼດແລ້ວ ແລ້ວໃຫ້ກົດປິດໄປເລີຍເນາະ. ຫຼັງຈາກນັ້ນ ໂຕປລັກອິນຂອງ AUS Map ຈະໂຊຂຶ້ນມາຢູ່ໃນ toolbar ຂອງເຮົານີ້ເນາະ ເມນູບາເນາະ. ໃຫ້ເຂົ້າໄປຫາ ຄລິກເຂົ້າໄປເລີຍເນາະ AUS Map ເນາະ. ຫຼັງຈາກນັ້ນເຂົ້າໄປຫາ Google Base Map ເນາະ ໃຫ້ເລືອກເອົາ Google Satellite Hybrid Satellite ເນາະ ຄລິກເຂົ້າໄປເລີຍ. ຫຼັງຈາກນັ້ນຈະໄດ້ແຜນທີ່ໂຊຂຶ້ນມາເນາະ. ເປັນແຜນທີ່ພາບຖ່າຍດາວທຽມຕົວນີ້ເນາະ. ແລ້ວຈາກນັ້ນໃຫ້ເຮົານຳເຂົ້າເອົາຂອບເຂດບ້ານທີ່ເຮົາແຕ້ມຈາກ Google Earth ເນາະ ໂດຍການຄລິກເຂົ້າໄປຫາ Add Vector Layer ນີ້ເນາະ ຕົວນີ້ເນາະ ຄລິກເຂົ້າໄປເນາະ ແລ້ວເຂົ້າໄປຫາບ່ອນ ເລືອກບ່ອນທີ່ເຮົາເຊບເມື່ອກີ້ນີ້ເນາະ ທີ່ຂ້າພະເຈົ້າເຊບຢູ່ໃນຊ່ອງ C ເນາະ ແລ້ວກໍ Tracing ເນາະ Project Operation ເນາະ ເຮົາຢູ່ Tracing ໄປເລືອກເອົາມາເລີຍເນາະ ຂຶ້ນເລີຍ Add ເຂົ້າມາ ຊູມເຂົ້າໄປຫາມັນເນາະ ນີ້ເນາະ ຕົວຢ່າງເຂດແດນເນາະ. ອັນນີ້ໃຫ້ເຮົາໄປສ້າງເອົາ ໄປ Save As ເປັນ Shape File ເນາະ. ຫຼັງຈາກຕົວນີ້ແລ້ວ ໃຫ້ໂດຍການຄລິກເຂົ້າໄປຫາເຂດແດນຂອງບ້ານແຄນນີ້ເນາະ ຕົວເປັນ KML ເນາະ ການປ່ຽນເປັນນາມສະກຸນ Shape File ເຂົ້າໄປນີ້ເນາະ ແລ້ວກໍຄລິກຂວາເນາະ ຄລິກຂວາແລ້ວໄປເລືອກ Export ແລ້ວກໍ Save As ເນາະ. ຕົວນີ້ເປັນເລືອກນາມສະກຸນເນາະ ໂດຍການເລືອກນາມສະກຸນ Shape File ນີ້ ຄລິກເລືອກ Shape File ເລີຍ ແລ້ວໄປເລືອກບ່ອນເຊບເນາະ. ນີ້ກໍເລືອກບ່ອນເຊບ ເຊບໄວ້ Tracing ຄືເກົ່າເນາະ. Tracing ເປັນ EN ຕົວຢ່າງຂອງບ້ານແຄນນີ້ ຢາກຂຽນ SB TM TM ເປັນທົ່ງ ໃສ່ ແລ້ວກໍແຄນ ແລ້ວກໍ BND ເນາະ BND 2021 ເປັນມື້ ເປັນປີທີ່ເຮົາແຕ້ມເນາະ ແລ້ວກໍເດືອນ 8 ເນາະ 08 ເນາະ ມີວັນທີ 12 ຄລິກເຊບເລີຍ ເຊບໄຟລ໌ເນາະ ແປງໃຫ້ເປັນເຊບໄຟລ໌ ເຊບ. ຫຼັງຈາກນັ້ນກໍ ຕົວນີ້ໃຫ້ເຮົາໄປເລືອກອັນ ຕົວທີ່ວ່າໃນ Attribute ຈະໂຊຢູ່ໃນ Field ເນາະ ເປັນຊັ້ນຂໍ້ມູນເນາະ ຕ່າງໆນີ້ເນາະ ເລືອກໄປກ່ອນເນາະ ເປັນ Select All ເລີຍກໍໄດ້. ຈາກນັ້ນກົດໂອເຄເລີຍເນາະ. ຈາກນັ້ນເຮົາຈະໄດ້ແຜນທີ່ທີ່ເປັນເຊບໄຟລ໌ຂຶ້ນມາເນາະ ເປັນຂອບເຂດແດນລະຫວ່າງບ້ານ. ຣີມູຟໂຕ KML ອອກກ່ອນເນາະ. ໄດ້ຂອບເຂດດັ່ງກ່າວແລ້ວ ເຮົາແອັດສະໄຕລ໌ຂຶ້ນມາເນາະ. ສະໄຕສີ ສະໄຕເສັ້ນແດນເນາະ. ແລ້ວກໍຄລິກເຂົ້າໄປຫາ ຄລິກຂວາເນາະ ເຂົ້າໄປ Property Property ແລ້ວຄລິກເຂົ້າໄປ Add Style ເນາະ ກົດ Style ຢູ່ລຸ່ມນີ້ເນາະ. ກ່ອນອື່ນຕ້ອງເລືອກ Symbology ເນາະ Symbology ແລ້ວ Add Style ຂຶ້ນມາ ເປັນ Load Style ເນາະ Load Style. ນີ້ກໍເລືອກບ່ອນທີ່ເຮົາ ເປັນສະໄຕຂອງເຮົາເນາະ. ຕົວນີ້ເປັນ Village Boundary ເນາະ ຂອງ IGFL BND ເນາະ. ຄລິກເຂົ້າໄປເລີຍເນາະ ຄລິກ Open ແລ້ວຄລິກ Load Load ຂຶ້ນມາແລ້ວຄລິກ Apply ຄລິກ OK. ຕົວນີ້ຈະເປັນເສັ້ນແດນລະຫວ່າງບ້ານ ເສັ້ນແດນບ້ານ ເສັ້ນແດນເນາະ. ຈາກເຮົາໄດ້ເສັ້ນແດນບ້ານແລ້ວ ນີ້ເຮົາຈະຕ້ອງໄດ້ໄປແຕ້ມເສັ້ນທາງ ເຊິ່ງໃນການແຕ້ມເສັ້ນທາງນັ້ນ ຂ້າພະເຈົ້າຈະສອນໃນຄລິບຕໍ່ໄປ ເປັນການແຕ້ມເສັ້ນທາງ ແລະ ສາຍນ້ຳ ເຊິ່ງມາວັນນີ້ກໍຂໍຈົບລົງພຽງເທົ່ານີ້ເນາະ ສຳລັບການແຕ້ມຂອບເຂດຊາຍແດນລະຫວ່າງບ້ານ ຂອບເຂດການປົກ